ມາແລ້ວພີ່ນ້ອງເນາະ. ມາແຕ່ໃສ ຄ່ຳມືດຕື່ນຕາ? ໄປຊື້ເກີບ. ຮະ? ຫາກະໄປຄືກັນ. ຫາກະໄປຄືກັນ. ແມ່ນ ແລ້ວກະ ໂອ້ ໂທ້ໆໆ ຊື້ເກີບມາ ແລ້ວກະນັ່ງຢູ່ຮ້ານເຂົາຂາຍຫຍັງກໍ ໄດ້ບໍ່? ຄືແຕ່ງໜ້າງາມແທ້ມື້ນີ້ເນາະ. ປົກກະຕິບໍ່ເຄີຍເຫັນເພິ່ນແຕ່ງໜ້າ. ໄປຊື້ເກີບ ໄປຊື້ເກີບຫຼືໄປຫຍັງ? ໄປຊື້ເກີບ ແລ້ວກໍໄປເບິ່ງເສື້ອຜ້ານຳ ແຕ່ວ່າບໍ່ມີເງິນ. ຄຸນໃສ່ເກີບ ແມ່ນ ຂໍໂທດເດີ ສູງສ່ຳໃດ ຄຸນກໍໄມ່ເທົ່າຊັ້ນຫຼອກ. ຂໍໂທດເດີພີ່ນ້ອງເດີ. ໃສ່ເລີຍບໍ່? ນະບ່າວ ຮະ? ຄຸນໃສ່ເກີບ 10 ໂອ້ ນີ້ເດ້. ເພິ່ນມາເຮັດມື້ໃດຫື? ຫາກໍເຮັດມື້ນີ້ ແຕ່ວ່າຕູບນີ້ເຂົາເຮັດແຕ່ວານນີ້ແລ້ວ. ຊ່າງມາເຮັດມື້ນີ້ເລີຍບໍ່? ໂດຍ. ກົບແລ້ວຕອນນີ້? ກົບແລ້ວ. ລອງຖ່າຍມາດູ ມີຈັກອັນ ເອົາລີ ບໍ່ໃຫ້ເບິ່ງ. ຄັນຖ່າຍຖືກແລ້ວເລກອອກນີ້ນະ. ແມ່ນ ມີຈັກອັນ? ຍັງບໍ່ໃຫ້ເບິ່ງເດີ. 30. ຄົນໃດມາເຮັດລະ? ຊ່າງທີມໃດ? ທີມເຮັດເຮືອນບ່າວຕະໂລະ. ໂອ້ ໂອເຄ ໂອເຄ ຊ່າງບ່າວຈັນແມ່ນບໍ່? ໂດຍ ໃຫ້ຂ້ອຍບໍ່? ເອົາມາໃຫ້. ບໍ່ໃຫ້ເຈົ້າແລ້ວ. ຂອບໃຈ ສອງຖົງເດີ. ບໍ່ໃຫ້ເຈົ້າ ໃຫ້ ບັກຮ້ອນໆເລີຍ ພໍດີກິນ. ໂອ້ຍ ຈະແມ່ນເພິ່ນອັນນີ້ເປັນເນາະ. ອາລີເນາະ. ເນາະ ໃຊ່ ຖືວ່າເປັນມື້ທີ່ເຮົາລໍຄອຍມາດົນເດ້ນ້ອງປັອບ. ໂດຍ ລໍຄອຍລອຍຄໍ. ແມ່ນ ລໍຄອຍລອຍຄໍມາດົນແລ້ວ ເພາະວ່າໄມ້ກໍມາແຕ່ເຫິງແລ້ວ ກໍຍັງບໍ່ມີຫຍັງຄືບໜ້າ. ໃຜວະ? ໄປພີ່ນ້ອງເອີຍ ບ່າວລີກຳລັງຂຶ້ນມາຫານ້ອງປັອບກ່ອນ ບໍ່ໄດ້ມາຫາເພິ່ນຊິເປັນເດືອນໆແລ້ວປະຈັກ ດົນເຕີບແລ້ວພີ່ນ້ອງເອີຍເນາະ. ຂຶ້ນມາກໍທາງເປື້ອນແຮງ ໂປ້ ຍາວໆມາ ເປື້ອນແຮງອີ່ຫຼີ ທາງເຂົ້າມາເຮືອນປັອບບັດນີ້. ເອົ້າ ມາບັດນີ້ລະແມ່ນຊ່າງມາດຳເນີນລະບໍ່ນີ້ ມາເຮັດລະບໍ່ນີ້? ໂອ້ ຊ່າງມາດຳເນີນການແລ້ວເນາະ. ນີ້ພີ່ນ້ອງ ຄືຊິແມ່ນໄດ້ຊ່າງຊຸດໃດບັດນີ້ ມາເຮັດບັດນີ້. ບ່າວລີກໍໂປ້ ລອບກ່ອນນັ້ນກໍມັນສະພານມັນຂາດເດ້ ມາບໍ່ໄດ້ພີ່ນ້ອງເນາະ. ແລ້ວກໍມາລອບນີ້ກໍພໍມາໄດ້ຢູ່ ຂຶ້ນມາຢາມເພິ່ນກ່ອນພີ່ນ້ອງເນາະ. ມາຕອນຄ່ຳໆນີ້ ມາກັບນ້ອງໄຊເຮົາຄືເກົ່າພີ່ນ້ອງເນາະ. ແລະເງິນນຳບ່າວລີກໍມີຢູ່ຈຳນວນໜຶ່ງ ມີຢູ່ 5,000 ບາດເດີພີ່ນ້ອງເດີ ຊ່ອຍນ້ອງປັອບນີ້. ແຕ່ວ່າຊິໄດ້ໄວ້ຊ່ອຍນ້ອງເພິ່ນສ່ວນໃດກໍເບິ່ງຕົວຈິງກ່ອນເນາະ. ໃສ ຢູ່ບໍ່ບັດນີ້ລະໄຊ? ຮະ? ບີບແຕ ບີບແຕບໍ່? ດຽວເຂົາເຈົ້າຊິແຕກຕື່ນ. ບໍ່ນະ. ໄປ ລົງໄປໂລດລະ ໄປ. ໄປ ເອົາລົງໄປຫານ້ອງເພິ່ນກ່ອນ. ທາງກໍສຸດ ທາງສຸດໂຫດເລີຍ ໄດ້ໂປດລະມັດລະວັງ. ນີ້ ບືນເອົາແທ້ວ່າ ຕິໂຕ ບືນ ມື່ນອີ່ຫຼີ. ຄິດວ່າຊິຈອດໄວ້ລຸ່ມພຸ້ນແລ້ວກັບໄຊ ແລ້ວຊິຍ່າງມາວ່າ ແຕ່ວ່າກະເທີດ ຄິດໄປຄິດມາແລ້ວ ເອົາບືນ ວ່າຊັ້ນ. ສະບາຍດີເດີ. ສະບາຍດີລະ. ສະບາຍດີຍັງ ແຮງແທ້ໄດ໋ໂຄມໂຕນີ້ນະ. ອໍ ໄມ້ເຮົາກອງເຄັ່ງຢູ່ ກົບບໍ່ລະບໍ່ ຫຼືວ່າຈັ່ງໃດນີ້? ຫຶ? ປັອບປີ້ ປີ້ປັອບ ກົບໄມ້ລະບໍ່? ກຳລັງຕຽມຫ້າງ. ໄດ້ຊ່າງຕົວໃດມາເຮັດ? ຂ້ອຍຊິເປັນຊ່າງແລ້ວນີ້. ເອົາມືຖູເອົາ. ໂອ້ຍ ໄຟກໍຊິແຮງຢູ່ຕິບໍ? ບໍ່ຢູ່ຊ້ຳ ເຈົ້າຂອງເຮືອນເບິ່ງຊົງແລ້ວ. ແມ່ນລະ ໄປແລ້ວ ໄປກ້ານຂຽດແລ້ວປະຈັກ. ບໍ່ປັບປະແດະບໍ່? ໄປກ້ານຂຽດແລ້ວ. ພາບນີ້ດີ. ວ່າ ບໍ່ມີຫຍັງ ໄປໃສໂລດ ໄປແລ້ວ. ໄປແລ້ວ ໄປກ້ານຂຽດແລ້ວບໍ່? ບໍ່ແມ່ນ. ອໍ ເຈົ້າເປັນຢູ່ບ້ານນີ້ເດ້. ໄປຫຼິ້ນແລ້ວ ມາຄ່ຳໃຫ້ວະ. ໂທຫາກ່ອນ. ເປັນຫຍັງນົກລະບໍ່? ໃສ່ນົກເດ້. ຄັນມີນົກມາຂຶ້ນຈັບບໍ່? ຮະ? ເອົາໃຫ້ຂຶ້ນຈັບບໍ່? ໂອ້ ມາແລ້ວພີ່ນ້ອງເນາະ. ມາແຕ່ໃສ ຄ່ຳມືດຕື່ນຕາ? ຄືກັນ. ຮະ? ຫາກະໄປຄືກັນ. ຫາກະໄປຄືກັນ. ແມ່ນ ແລ້ວກະ ໂອ້ ໂທ້ໆໆໆ ຊື້ເກີບມາ ແລ້ວກະນັ່ງຢູ່ຮ້ານເຂົາຂາຍຫຍັງເກາະ ຂາຍຈາມຫັ້ນເດ. ຂ້ອຍຊິຮູ້ມັນໃສ ຂ້ອຍບໍ່ໄດ້ຢູ່ບ້ານເຈົ້າ. ຫາກະເປີດ ໃສ. ສະບາຍດີອີກເທື່ອໜຶ່ງເດີ. ເອີ ຊື້ເກີບຊະບໍ່? ຄືແຕ່ງໜ້າງາມແທ້ມື້ນີ້ເນາະ. ປົກກະຕິບໍ່ເຄີຍເຫັນເພິ່ນແຕ່ງໜ້າ. ໄປຊື້ເກີບ ໄປຊື້ເກີບຫຼືໄປຫຍັງ? ໄປຊື້ເກີບ ແລ້ວກໍໄປເບິ່ງເສື້ອຜ້ານຳ ແຕ່ວ່າບໍ່ມີເງິນ. ຄຸນໃສ່ເກີບ ແມ່ນ ຂໍໂທດເດີ ສູງສ່ຳໃດ ຄຸນກໍໄມ່ເທົ່າຊັ້ນຫຼອກ. ຂໍໂທດເດີພີ່ນ້ອງເດີ. ໃສ່ເລີຍບໍ່? ນະບ່າວ. ຮະ? ຄຸນໃສ່ເກີບ 10 ຄັນ ມັນກໍບໍ່ສ່ຳຊັ້ນດອກຄວາມສູງ. ສ່ຳແລ້ວເດ້ຫັ້ນ ສ່ຳແລ້ວ ສ່ຳແລ້ວຫັ້ນເດ້. ໂອເຄ. ມັນຊິສູງແດ່ໜ້ອຍໜຶ່ງ. ຈະໄດ້ເສື້ອໄດ້ສົ້ງໃໝ່ພ້ອມບໍ່ ຫຼືຈັ່ງໃດນີ້? ໂຕນີ້ໂຕເກົ່າແລ້ວ ແຕ່ຂ້ອຍຫັ້ນບໍ່ຄ່ອຍໄດ້ໃສ່. ເອື້ອຍຄືປານອາຍຸ 16 ປີແທ້ນີ້ນະ ປານ 14 ປີເນາະ ປານ 13 ປີ. ເອົາແມ່ນບໍ່? ຄືສ່ຳເຮົາເລີຍເນາະ. ແລ້ວອີ່ຫຼີ ສ່ຳເຮົາເດ້ ສ່ຳເຮົາເນາະ. ບໍ່ຄືລະໄດ໋ອາຍຸລາວ. ເຈົ້າຊິເຖົ້າກວ່າແລ້ວຕິ? ແມ່ນ. ບໍ່ ທາງສາວເພັດເພິ່ນວ່າຜູ້ນີ້ອາຍຸ 16 ປີ ເພິ່ນຖຽງຢູ່ນຳຂ້ອຍ ຂ້ອຍວ່າ 20 ປີນະ ຂ້ອຍຮູ້ດີເພິ່ນວ່າ. ເອີ 16 ປີນະ ສາວປັອບບາງງາມໆ ນຶກວ່າ 20 ປີ. ອີ່ຫຼີແຫຼະ ເອື້ອຍງາມ ມື້ແລງວ່າ ໃສ່ບໍ່. ເອົ້າ ເອັງ ໂອ້ຍ ເມື່ອຍເດ້. ເອື້ອຍເຮົາຍອມເລີຍ. ຈັກວ່າຫຼົງອາຍຸໄປຈັກເນາະ. ແມ່ນ ບໍ່ແມ່ນຫຼົງອາຍຸຕິ ບໍ່ຮອດຕິປານນັ້ນເນາະ. ແມ່ນ ຂ້ອຍກໍວ່າຢູ່ເນາະ ປ່ຽນຊະເນາະ ເອົາ 16 ຊະ. ແລ້ວແຕ່ໂຕເດ້ ອາຍຸໂຕ. ປານອາຍຸ 14 ນີ້ນະ. ເອີ ເມື່ອຍເດ້. ເອີ ງາມອີ່ຫຼີເວີຍ. ເດັກນ້ອຍເດ້ນະ. ເຮົາບໍ່ຈັກເນາະ. ນີ້ບໍ່ເຊື່ອຖາມບ່າວລີເນາະ ບ່າວລີເນາະ. ໂອ້ຍ ງາມຫັ້ນແຫຼະ. ສາວເພັດກໍຍັງວ່າ ເພິ່ນອາຍຸ 16 ປີ ຂ້ອຍວ່າ 20 ປີ. ລາວທ້ວງນຳອ້າຍຢູ່ ນັ່ງກິນເຂົ້າກິນເນາະ ເຫັນສະຕໍຣີເຈົ້າຫັ້ນນະ. ເອີ ປັອບງາມອີ່ຫຼີ ປັອບໃຫ້ກວ່າ 16 ປີເວີຍ. ໃຜເວົ້າ? ໃຊ່ ໃຊ່ ໃຊ່ນີ້ແຫຼະ ໃຊ່ນີ້. ເອົາ ເຈົ້າລົງສະຕໍຣີເດ້. ເອົາ ຄອມພິວເຕີອັນນັ້ນເນາະ. ບໍ່ກ່ຽວ ຕົວຈິງກໍຄືກັນເນາະ. ປານອາຍຸ 16 ປີ. ເອົາລະ ເອົາບໍ່ຢູ່ລະບາດ. ເນາະ ບັງຂາວໆເນາະ. ໂອ້ຍ ຕາຍ ມີຫຍັງຈົກອອກມາ. ເສຍດາຍເງິນເບິດແລ້ວ. ບໍ່ ເຮົາບໍ່ໄດ້ຕ້ອງການເງິນ ເອື້ອຍງາມແທ້ເດ້ນະ. ເບິ່ງນະ ວ້າ ລາວກໍງາມເນາະ. ມາແຕ່ດັງຫົວ. ເອົາໄມ້ໃຫ້ເອື້ອຍເພິ່ນແດ່. ເອົາ ເອີ ກໍງາມອີ່ຫຼີແຫຼະ. ໂອ້ ບໍ່ໄດ້ເຫັນແຕ່ດົນເນາະ. ແມ່ນ ປານອາຍຸ 16 ປີ. ງາມອີ່ຫຼີເວີຍ. ແມ່ນບໍ່? ໂອ້ ຕົວນີ້ ອີ່ຫຼີ ອີ່ຫຼີເນາະ ໃຊ່ເນາະ. ເອີ ຫຼືວ່າມັນເປັນນຳໄຟສາຍບໍ່? ເບິ່ງເອົາໄຟສາຍ. ອ້າວ ບໍ່ນະ ເອົາໄຟສາຍນີ້ ນະ ງາມປົກກະຕິນະ. ຂະໜາດຕອນກາງເວັນກໍງາມຢູ່ນະ. ເອີ ພໍແລ້ວ ໃຊ່ ເອີ ລາວບິນແລ້ວຈັກໜ່ອຍຫັ້ນ. ເບິ່ງລາວໃສ່ຊົງນີ້ຄືເດັກນ້ອຍເລີຍນະ. ນີ້ໄປດີເລີຍບາດນີ້. ເອີ ຮະ ວ້າ ເພິ່ນດີໃຈແຮງເດ້ ຄືເດ້ເນາະ. ດີໃຈຫຍັງ? ນະບ່າວວ່າແລ້ວ ຖ້າຍອງເພິ່ນນະ ເພິ່ນດີໃຈແຮງ. ເອີ ນະບ່າວເວົ້າວ່າຍອງ ບໍ່ລີວ່າຍອງວ່າ. ບໍ່ ບໍ່ກ່ຽວ ເຈົ້າຕ້ອງງາມອີ່ຫຼີ. ບໍ່ ແມ່ນບໍ່ ບໍ່ລີ? ບໍ່ ອ້າຍພາຍອງບໍ່? ຮະ? ບໍ່ ເພິ່ນເວົ້າເອງເພິ່ນໄດ໋ ບໍ່ກ່ຽວກັບຂ້ອຍໄດ໋. ບໍ່ກ່ຽວກັບບໍ່ລີ. ແມ່ນ ບໍ່ໄດ້ກ່ຽວກັບອ້າຍໄດ໋. ບໍ່ລີຫາກໍມາບໍ່? ໂດຍ ມາຮອດມື້ຄືນນີ້. ວ້າຍ ເປັນຫຍັງຄືຍິ້ມສົດຊື່ ຄືອາລົມດີແທ້ມື້ນີ້? ຊິບໍ່ໃຫ້ອາລົມດີແນວໃດນີ້ ເບິ່ງບໍ່ລີ. ເປັນແນວໃດ? ມີຫຍັງປ່ຽນແປງບໍ່? ຮະ? ໂອ້ ໂອ້ຍ ນີ້ເດ້ ເພິ່ນມາເຮັດມື້ໃດຫື? ຫາກໍເຮັດມື້ນີ້ ແຕ່ວ່າຕູບນີ້ເຂົາເຮັດແຕ່ວານນີ້ແລ້ວ. ຊ່າງມາເຮັດມື້ນີ້ເລີຍບໍ່? ໂດຍ. ໂອ້ ຂ້ອຍບໍ່ໄດ້ຢາກເບິ່ງອັນນີ້ນະເອື້ອຍ. ເບິ່ງຫຍັງ? ນີ້ ຂ້ອຍມາຍາມໃດນະ. ອໍ ໜໍ່ໄມ້ນີ້ນະ ພັດອີກແລ້ວເວີຍ. ຮະ? ເຮົາລະລືມ ວ່າ ດີໃຈເດ້ ມື້ນີ້ລະໄດ້ໜໍ່ໄມ້ ທາງອ້າຍກໍມານຳ ດຽວຊິປອກໜໍ່ໄມ້ໃຫ້ກິນເດີ. ໜໍ່ໄມ້ມາແຕ່ໃສ? ໜໍ່ໄມ້ໄລ່. ໃຫຍ່ແຮງເອື້ອຍ. ເອົາໄປກິນແລ້ວ. ໃຜເອົາໄປກິນນີ້ນະ? ທາງແມ່ເອົາໄປກິນມື້ເຊົ້ານີ້ ແກງໃຫ້ພໍດີ. ເຮີ້ຍ ບໍ່ແມ່ນງູບໍ່? ຂ້ອຍລະຕົກໃຈ. ເຫັນງູມາແຕ່ໃສເນາະ. ນີ້ນະ ນີ້ນະ ລູກໜຶ່ງບັກໃຫຍ່ໆໜຶ່ງນະ. ໂອເຄ. ໜໍ່ໄມ້ຈັງໄຄເຫຼືອວະນີ້? ໂອ້ ບໍ່ໄດ້ ບໍ່ໄດ້ ເຈີເລີຍ ບໍ່ໄດ້ ເຈີ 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 ເກີໂປ. ໂອ້ຍ ຫຼອກຕົວເອງລະບາດນີ້. ໂອ້ຍເນາະ ເພິ່ນກົບແລ້ວບໍ່ລະ ຫຼືຍັງບໍ່ທັນໄດ້ກົບເລີຍນີ້? ໂຕຫັ້ນກົບແລ້ວ. ນັ້ນ ມັນຢູ່ ງູມັນຢູ່ແຖວນັ້ນແຫຼະ ມັນເລື່ອຍໆໄປ. ມື້ນັ້ນຂ້ອຍໄປສອດນະ ງູເກືອບຕອດຂ້ອຍຕຸຍ. ບໍ່ອີ່ຫຼີນະ. ອີ່ຫຼີ ນີ້ມັນຢູ່ໝ່ອງນີ້ເລີຍ. ແມ່ນບໍ່ ຂາວໆນະ? ໂອ້ຍ ເວົ້າວ່າມື້ນັ້ນຂ້ອຍກອດງູແບບນີ້ເລີຍ. ນີ້ມັນຢູ່ໝ່ອງນີ້ເລີຍງູ ນີ້ມັນມາຕອດຂ້ອຍເກືອບຕຸຍ. ຈະໄປກອດມັນເຮັດຫຍັງ? ຂ້ອຍໄປສອດເດ້. ໂອ້ ແມ່ນ ຈະໄປກອດງູເຮັດຫຍັງ? ບໍ່ມີຄູ່ ບໍ່ມີຄູ່ ບໍ່ມີຄູ່ເລີຍກອດງູ. ພໍແລ້ວ ພໍແລ້ວ ເປັນການເປັນງານ. ເອີຍ ເຫັນຊິເວົ້າແລ້ວໄປເລື້ອຍໆ. ເອົາເກີບໄປຖິ້ມກ່ອນໄປ. ເອົາໄປຖິ້ມກ່ອນ ເອົາໄປໄວ້ກ່ອນ ໄປໄວ້ກ່ອນ. ບໍ່ ຂໍໂທດ ບໍ່ຫຍອກ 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 ບໍ່ຫຍອກ. ເອົາໄປໄວ້ກ່ອນ. ເອີ ເຫັນວ່າໄດ້ເກີບໃໝ່ກະ. ຄົນອາວດົງເໝາະຈັນ ເໝາະໃຈ ຈັກວ່າມາກວນເວລາຈັກນີ້ເນາະ. ເໝາະໃຈ ເໝາະນອນຕອນໄຫນ? ບໍ່ເຜັດ. ເອີ ໂອເຄ ໂອເຄ ເພິ່ນເປັນໂຄວິດ. ຮະ? ເພິ່ນເປັນໂຄວິດ. ໂຄວິດນະ ຂ້ອຍເປັນ I love you I love you. ເຈົ້າມີຫຍັງຊິໃຫ້ລາວຄືວ່າ ຈົກໆ ສົ່ງໆ ມາເບິ່ງດູເດີ. ເຈົ້າຮູ້ບໍ່ ມົດຫຍັງເຈັບທີ່ສຸດ? ມົດເຂົາບໍ່ຮັກ. ມົດຫຍັງເຈັບທີ່ສຸດ? ມົດເງິນ. ແມ່ນເນາະ. ກໍເຈັບເຕີບ ຢູ່ເດ້. ຫົວໃຈແພ້ໃຜຊິບໍ່ເຈັບ. ໂອ້ຍ ພໍແລ້ວ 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 ພໍແລ້ວ. ເປັນຫຍັງເມື່ອຍທີ່ສຸດ? ເມື່ອຍກັບຄົນ ຄົນທີ່ເຂົາບໍ່ຮັກ. ແມ່ນ. ໂອ້ຍ ເຈັບ ເຈັບໄປທັງຫົວໃຈ. ເອົາອີກຈັກມຸກສອງມຸກ ເອົາ ຄັນຊິເວົ້າດີກໍເອົາ ເອົາ ຕັ້ງໃຈເອົາ ເວົ້າເບິ່ງ. ເປັນຄົນຫຍັງເຈັບທີ່ສຸດ? ເປັນຄົນຖືກຖິ້ມ. ເປັນຄົນທີ່ເຂົາບໍ່ຮັກ. ແມ່ນແລ້ວ ເປັນຄົນຖືກຖິ້ມ. ຮະ? ດີວ່າພີ່ໄດ້ຄົນອວດ ຢ່າເວົ້າຊັ້ນກວ່າລະ. ໃຫ້ຍ່າງເມືອໄດ້ຈັກໜ້ອຍນີ້ ເຈົ້າວ່ານຳອ້າຍໄດ້ ເຈົ້າວ່ານຳເບົາໄດ້. ເອົ້າ ງາມເນາະ. ເອີ ຕະມຸຕະມິ. ໂອ້ ເນາະ ເບົາຫຼໍ່ເນາະ ຕະມຸຕະມິໜຶ່ງ. ແມ່ນເອີຍ ໜ້າຄືໃສເລີຍເນາະ. ຖາມເບິ່ງໃສອີ່ຫຍັງເນາະ. ບໍ່ ຂ້ອຍຊິຖາມເຈົ້າ. ເປັນມຸກຊະ ເປັນມຸກຊະ. ເປັນຄົນຫຍັງທີ່ເຈັບທີ່ສຸດ? ເປັນຄົນທີ່ເຂົາບໍ່ຮັກ. ເປັນຄົນຫຍັງ? ເປັນຄົນນະ ເປັນຄົນເຕ້ຍແລະໃສ່ເກີບສູງນະ ເປັນຄົນເຈັບທີ່ສຸດ. ເຈັບໄປທັງຫົວໃຈເລີຍ. ຄົນເຕ້ຍນະຢູ່ກັບຄົນສູງ ຄົນຕ່ຳ ຄົນດຳນະຢູ່ກັບຄົນຂາວ. ແຮງຈັງເລີຍ. ໄມ່ເບົາເລີຍນະ. ເອີ ນ້ອງເພິ່ນບໍ່ໄດ້ເຕ້ຍ ບໍ່ໄດ້ເຕ້ຍ. ບໍ່ ຫຼໍ່ແລ້ວ. ໂອ້ ບໍ່ ງາມ ວ່າຫຼໍ່ອີກ. ບໍ່ ຄືເອື້ອຍນີ້ແຫຼະງາມ ຄືເດັກນ້ອຍອາຍຸ 13 ປີເນາະ. ວາຍ ວາຍ ນ້ອງເປັນແທ້. ອີ່ຫຼີ. ໂອ້ຍ ມີເງິນບໍ່ ຢືມແດ່ ໃຫ້ນ້ອງໃຊ້ 1000 ກໍໄດ້. ບໍ່ ບໍ່ຢາກໄດ້ນະ ຢາກໄດ້ຫົວຈຸຍເອື້ອຍ. ໂອ້ຍ ໄປ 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 ໄປເບິ່ງໄມ້ກ່ອນ. ໄປ ໄປ ໄປ. ເບິ່ງມັນເຮັດຫຍັງໄມ້ຢູ່ແຕ່ມັນ ໄມ້ເຂົາເຈົ້າເລື່ອຍແລ້ວ. ເບິ່ງຫຍັງ ເບິ່ງຄົນດີກວ່າ. ເອີ ອັນກົບແລ້ວບໍ່ຕອນນີ້? ໄປເບິ່ງຄົນທີ່ເຂົາບໍ່ຮັກ. ໄປ ໄປ ພໍແລ້ວ ໄປ. ໂອ້ຍ ເຫັນເວົ້າໄປເລື້ອຍໆຊັ້ນເດ້. ໂອ້ຍ ພໍແລ້ວ ອັນນີ້ເພິ່ນກົບແລ້ວຕອນນີ້. ກົບແລ້ວ. ລອງຖ່າຍມາດູມີຈັກອັນ ໂອລີ ບໍ່ໃຫ້ເບິ່ງ. ຄັນຖ່າຍຖືກແລ້ວເລກອອກນີ້ນະ. ແມ່ນ ມີຈັກອັນ ຍັງບໍ່ໃຫ້ເບິ່ງເດີ. 30. ຍັງຫ່າງໄກ. ອັນເພິ່ນກົບແລ້ວນີ້ແມ່ນບໍ່? ຍັງບໍ່ຮອດນະ. 25. ຍັງບໍ່ຖືກ. 15. ຍັງບໍ່ຖືກ. 18. ກໍຍັງບໍ່ຖືກ ອີກໜ້ອຍດຽວ. 21. ໄອ້ 16 ຊິໄປຮອດ 21 ເຮັດຫຍັງເນາະ. ມັນໃຫຍ່ບໍ່? ແມ່ນ. ຊ່າງຄົນໃດມາເຮັດລະ? ຊ່າງທີມໃດ? ທີມເຮັດເຮືອນບ່າວຕະໂລະ. ໂອ້ ໂອເຄ ໂອເຄ ຊ່າງບ່າວຈັນແມ່ນບໍ່? ໂດຍ. ເອີ ໂອເຄ ໂອເຄ. ບ່າວຕະໂລະແຫຼະ ບ່າວຕະໂລະວິຊິຕຶມຫະ ບ່າວຕະໂລະ. ຮູ້ຢູ່ ຮູ້ຢູ່ນະ ບ່າວຮູ້ຢູ່. ບໍ່ຮູ້ບໍ່ ໄດ້ເບິ່ງຄລິບນະບ່າວ. ທາງໄປເຮືອນນ້ອງນ້ຳຫັ້ນເດ. ແມ່ ນ. ຢູ່ບ້ານສະທຶມບໍ່ ຫຼືສະຕຶມອີ່ຫຍັງສັກຢ່າງນີ້ແຫຼະ. ແມ່ນ. ແຕ່ວ່າເພິ່ນໄປກັບເນາະ. ໂດຍ. ບໍ່ໄດ້ນອນ ກໍຄືວ່າແລ້ວ ມັນກໍໃກ້ຢູ່ເດ້. ໄມ້ ອັນນ່າ ເພິ່ນກົບໄມ້ໂອເຄຢູ່ບໍ່? ໄຟເຮົາໂອເຄຢູ່ບໍ່? ແມ່ນ ໂອເຄຢູ່ ໄດ້ຢູ່ ແຕ່ໄມ້ມັນຍັງ ໂຕຈັກມັນຊິຮ້ອງວ່າແຮງໆ ເພາະວ່າມັນຊິເລື່ອຍຊິເຕັມຈັກຫັ້ນເດ ຈັກກໍຮ້ອງແຮງໆ. ເມື່ອກີ້ນີ້ບ່າວຕູນບອກເຮົາແລ້ວ ແຕ່ເຮົາລືມ. ຈັກຮ້ອງແຮງ. ແມ່ນ ແຕ່ວ່າມັນກິນໄມ້ເດ້ ບັດນີ້ ຈັກມັນດັງຫັ້ນນະ. ດັງແບບເວລາມັນກິນໄມ້ຫຼາຍເດ້. ບໍ່ ໄມ້ມັນປຽກບໍ່ ຫຼືຈັ່ງໃດ? ແມ່ນ ເປັນໄມ້ມັນປຽກຕິ. ມັນບໍ່ແມ່ນ ມັນແບບມັນເຕັມ ບໍ່ຕ້ອງເຄຍອອກຫັ້ນນະ. ມາ ມັນເຕັມຈັກຫັ້ນນະ. ອໍ ແມ່ນ. ເພິ່ນກົບແລ້ວມັນເຕັມໝົດເທົ່າຈັກຫັ້ນນະ. ໂດຍ. ຜູ້ບ່າວໂທຫາແລ້ວບໍ່ນະ? ບໍ່ແມ່ນ FC. ຮັບກ່ອນກໍໄດ້ ຮັບບໍ່ ຫຼືຈັ່ງໃດ? ມາຄ່ຳແດ່ອ້າຍກໍໄດ້. ບໍ່ເປັນຫຍັງ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ດີໃຈບໍ່ເຫັນໜ້າບັກດົນໆ ຄິດວ່າ ບໍ່ປານໃດດອກ ເບິ່ງແລ້ວກໍໄດ້. ແມ່ນເນາະ ມື້ຫັ້ນນະ ທາງຜູ້ໃດເຂົ້າມາ ບໍ່ຕຽງເນາະ ດີໃຈແຮງ. ດີໃຈແລ້ວ ລາວມີເງິນມາໃຫ້ ດີໃຈ. ບໍ່ແມ່ນ ຂ້ອຍບໍ່ຮູ້ຊ້ຳ. ບໍ່ຮູ້ຊ້ຳບໍ່? ແມ່ນ ເພາະວ່າຂ້ອຍເຫັນເພິ່ນບອກ ແມ່ນ້ອງໄຊບອກວ່າ ພໍ່ນ້ອງໄຊບອກວ່າ ທາງອ້າຍເພິ່ນມັກກິນໜໍ່ໄມ້ເດ້ ກໍເລີຍໄປຫາໜໍ່ໄມ້ມາໃຫ້. ມື້ນີ້ກໍມີຢູ່ ໃຫ້ນ້າບ່າວ ໃຫ້ອ້າຍຫັ້ນແຫຼະ. ນ້າບ່າວໄປ ນ້າບ່າວແລ້ວເດ້ບາດນີ້. ຂຶ້ນເຮືອນບໍ່? ຂຶ້ນເຮືອນໄປ ຢູ່ບົນ ຢູ່ນີ້ກໍໄດ້ ບໍ່ເປັນຫຍັງ. ມັນມີຕົວຍຸງບໍ່? ອາກາດມັນດີ. ບໍ່ເຫັນ ບໍ່ເຫັນໜ້າບັກດົນໆ. ບໍ່ ຄິດວ່າລືມນ້ອງແລ້ວ. ດຽວວ່າຊິເມືອແລ້ວ ກີ້ນີ້ກໍເນາະໄຊ. ແມ່ນບໍ່? ມັນບໍ່ເຫັນເດ້ ເຮັດຈັ່ງໃດ? ອ້າຍ ຄືວ່າໄດ້ຮູ້ເນາະວ່າຊິເຂົ້າມາ ເພາະວ່າ ອ້າຍບໍ່ຮູ້ຊ້ຳວ່າອ້າຍຂຶ້ນມາມື້ວານນີ້ເດ້. ອ້າຍກໍບໍ່ໄດ້ສົ່ງຫານີ້ ຄືວ່າຫັ້ນແຫຼະ. ເຈົ້າບໍ່ໄດ້ເບິ່ງຄລິບລາວບໍ່? ຂ້ອຍເບິ່ງຄລິບລາວເບົາອີ່ ຂ້ອຍບໍ່ໄດ້ເບິ່ງເລີຍ. ເຢ້ ໃນເຟສຂ້ອຍກໍເບິ່ງລາວແຈ້ງນະ ລາວວ່າ. ບໍ່ ຂ້ອຍບໍ່ໄດ້ເບິ່ງ ແຕ່ວ່າ ມື້ນີ້ຊ່ວງແລງໆ ເບົາຫຼີຊິລົງເຊໂປນເດີ ເຮົາກໍເບິ່ງ. ຈັ່ງຊັ້ນບໍ່? ຈັ່ງຊັ້ນບໍ່? ແຕ່ວ່າຢູ່ໃສເນາະ ອ້າຍໄປທ່ຽວຫັ້ນ ຂ້ອຍເຫັນບັກຫຼາຍໆ. ເຫັນຢູ່ບໍ່? ແມ່ນ ຂ້ອຍເບິ່ງຢູ່ໃນເຟສອ້າຍ ແລ້ວກໍຢູ່ໃນຢູທູບນຳ. ແຕ່ວ່າມີຜີມັນກໍບໍ່ໄດ້ມ່ວນປານໃດເນາະ. ຂ້ອຍເຫັນງາມຢູ່. ງາມຢູ່ບໍ່? ແມ່ນ ຂ້ອຍເຫັນວິວຫັ້ນງາມ ແລ້ວກໍນ້ຳຢູ່ໃສຫັ້ນປ້ອມມ່ວນແຮງ. ຢາກເຫັນເນາະ. ແມ່ນ ຄືວ່າກະໂດດໄປຄືກັນເລີຍ. ໂດດແຕ່ກ້ອນຫີນ. ຢາກໂດດບໍ່? ແມ່ນ. ໂອ້ ອັນນີ້ຮ້ອນແຮງ. ຈ້າ ມີແຕ່ຈະຄິດ. ເປັນລະ? ໂອ້ ອັນຕະລາຍເລີຍລະ. ເປັນຫຍັງ? ນ້ຳກະແສແຮງບໍ່? ແມ່ນແຫຼະ. ເນາະ. ໂດດຫັ້ນກໍຮຽບຮ້ອຍແລ້ວ ເຫຼືອແຕ່ຊື່ເດ້. ຈະໄດ້ພະຍານາກຊິເອົາໄປເດ້. ໃຄແນ່ ຄັນພະຍານາກເອົາໄປເລີຍ ຢ້ານເພິ່ນບໍ່ເອົາໄປນີ້ຕິ ເຮົາຊິລົງເຕັ້ນ. ເອົ້າ ເຈົ້າຢາກໄດ້ຜົວເປັນພະຍານາກບໍ່? ຢ່າເວົ້າໄປເລື້ອຍ ໆ. ໄດ້ຍິນບໍ່ ຜົວພະຍານາກເຂົາບອກວ່າບັກລວຍໆ. ເອີເນາະ ມີຄ່າ ໄປເລື້ອຍໆ ບາດນີ້ ເອົ້າ ຂ້ອຍບໍ່ຢາກໄດ້ເນາະ. ເລາະເລື່ອນແລ້ວ. ຄືກັນ. ລະວັງງູຊົກເດີ ທາງຫຼັງຫັ້ນເດີ. ຮະ? ງູ ໂອ້ຍ ບໍ່ມີເນາະ. ເອີ ງູໂຕຂຽວໆຫັ້ນ ມັນມັກຢູ່ແຖວນີ້ແຫຼະ. ແມ່ນ ແລ້ວງູໂຕຫຍັງ ເວລາມັນຢູ່ທາງນ້ຳເລີຍ ຄັນເຮົາ ແມ່ນ ງູໂຕສີຂາວໆຫັ້ນ. ສີຂຽວຄືກັນ ມັນກັດຫັ້ນເລີຍ. ສີຂຽວຫັ້ນ ແຕ່ບໍ່ຕາຍ. ງູໂຕມັນກັດເຮົານັ້ນ ກັດແລ້ວມັນຄັນຫັ້ນນະ. ໂອເຄ ນ້າບ່າວຫານີ້. ອີຫຍັງເກາະ? ນ້າບ່າວຢາກເຂົ້າກ້ອງ ຈະມານີ້ໃຫ້ນ້າບ່າວນີ້. ບໍ່ ເຈົ້ານັ່ງຢູ່ຫັ້ນແຫຼະ. ເອີ ເພາະວ່າດຽວ AI ຊິບໍ່ເຫັນນ້າບ່າວອີກ. ແລ້ວເພິ່ນເຮັດຈັ່ງໃດ? ເອົາ ດຽວຊິວ່າບໍ່ແມ່ນເຈົ້າຂອງຊ່ອງອີກ. ອໍ ແມ່ນ ແມ່ນຢູ່ແຫຼະ. ວ່າຫຍັງຢາກນັ່ງໃກ້ນ້ອງປັອບ ບໍ່ແມ່ນຫຍັງດອກ ເວົ້າ ເວົ້າໄປເລີຍ. ເອົາ ບໍ່ໄດ້ນັ່ງໃກ້ແຕ່ເຫິງເລີຍເດ້ເນາະ. ໂດຍ ຕາຍ ດີໃຈເດ້. ເອົາໜໍ່ໄມ້ກ່ອນບໍ່? ກິນໜໍ່ໄມ້ບໍ່? ແນ່ ພາວກ່ອນ ຄຸຍກັນກ່ອນ. ໂດຍ. ໂອ້ຍ ແສບຕາເວີຍ ເນາະ. ໂອ້ຍ ພັດເພິ່ນແຍ່ງເອົາ ບໍ່ແສບຕາເຮົາແນ່. ແສບຕາຊື່ໆ ບໍ່ໄດ້ແສບໃຈກໍພໍແລ້ວ. ໂອ້ ບໍ່ແສບດອກໃຈນະ. ໂອ້ຍ ຂ້ອຍບໍ່ເຍືອງແລ້ວ ຈະໄວ້ຕາ. ແຈ້ງ ແຈ້ງຢູ່ບໍ່ ຄັນວ່າບໍ່ເຍືອງ? ບໍ່ແຈ້ງ ມັນກໍບໍ່ແຈ້ງປານໃດຕິ. ແຈ້ງຢູ່ໜ້ອຍໜຶ່ງ ຍັງຫຼໍ່ຄືເກົ່າ. ບໍ່ເຄີຍປ່ຽນ. ຢ່າຍ້ອງເລື້ອຍເລີຍນະ ໂອ້ຍເນາະ. ບໍ່ມີເງິນ. ເອົາຫຍັງໃຫ້ລະ? ເອົ້າ ຄິດວ່າເປັນເງິນໃຫ້ເຈົ້າກວ່າ. ສະແຕມ. ເອົາ ຊື້ເລກບໍ່ຈັກ? ເອົາ ຊື້ຢູ່ ມື້ນີ້ກໍຊື້ເລກກະຕ່າຍ. ເລກບໍ່? ບໍ່ ບໍ່ໄດ້ຊື້. ສະແຕມປ້ຳຊາ ປ້ຳກາເຟ. ໂອ້ ເພິ່ນເອົາໃຫ້ແລ້ວ ເຈົ້າໄປແລກກາເຟ. ຊື້ 10 ແກ້ວ ໄດ້ແກ້ວໜຶ່ງ ຢູ່ເຊໂນພຸ້ນ. ໂອ້ ໂອ້ ບໍ່ຊື້ເຮັດຫຍັງຄືຫຼາຍແທ້? ຮະ? ບໍ່ ກິນ ກິນ ບໍ່ ຊື້ 10 ແກ້ວນັ້ນນະ. ຮະ? ແມ່ນຫຍັງນະ? ເອົາ ແລ່ນໄປຊະ ຍັງຄືໄວແທ້. ຂ້ອຍເຫັນຢູ່ ເຂົາເຊີໄພອ້າຍມື້ຫັ້ນນະ ພໍ່ ຈັບແດ່ 10 ພັນ 10 ພັນ. ດີໃຈ ເອົາມື້ໜ້າກ່ອນເດີ ຕິດໜີ້ກ່ອນ. ປ້າ ໄອ້ກໍເບິ່ງແຫຼະ ກໍເບິ່ງແຫຼະ ຢາກເບິ່ງ ເບິ່ງແລ້ວ ເບິ່ງແລ້ວ ດີໃຈ. ປ້າ ບໍ່ ບໍ່ ລູກເປີດເຂດລອງເບິ່ງແມ່ ເຮົາບໍ່ເຄີຍເຫັນຈັກເທື່ອ ເນາະ. ເຮົາເປີດເຂດ ເຮົາບໍ່ເບິ່ງເຄື່ອງດອກ ເຮົາຢາກເບິ່ງເຂດໂທລະສັບຫັ້ນເນາະ. ເອີເນາະ ຂ້ອຍຢາກເບິ່ງຄືກັນ. ຢາກເບິ່ງໂຕມັນນະບໍ່ ຫຼືຈັ່ງໃດ? ຢາກເບິ່ງໂຕຫັ້ນແຫຼະ. ເບິ່ງເຂດນີ້. ບໍ່ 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 ເປັນ ໂອ້ຍ ຄືງາມແທ້ເນາະ. ມັນຄືສວຍແທ້ວະ. ເບິ່ງແດ່ ເບິ່ງແດ່ ປັບ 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 ງາມບໍ່? ງາມ ງາມ. ຄັນເຮົາມີໂທລະສັບຈັ່ງຊີ້ແຫຼະ. ຮັລໂຫຼ ສ່ຽວ ໂທມາຈາກ iPhone 17 Pro Max ເດີ. ເຫັນເຮົາກໍໂທແບບນີ້ ເຮົາມີ iPhone 17 Pro Max ແລ້ວເດີ. ໂອ້ຍ ເວີຍ ເປັນຈັ່ງໃດບໍ່ດີ ນ້າບ່າວໄດ້ iPhone 17 ບໍ່ໄດ້ດີໃຈບໍ່? ບໍ່ໄດ້ຕື່ນເຕັ້ນ? ກໍບໍ່ດີໃຈຈັ່ງໃດ ເຈົ້າບໍ່ເຫັນບໍ່ຄລິບນ້າບ່າວ? ຂ້ອຍເຫັນ ຕອນອ້າຍເພິ່ນແກະກ່ອງ ບໍ່ ນັ່ງແກະກັບລູກສາວຢູ່. ແມ່ນ ກໍບໍ່ດ່າຕົວເອງເນາະ. ຄືອັນນີ້ນ້າບ່າວບໍ່ຢາກເວົ້າຫຼາຍ ດຽວເພິ່ນ FC ຊິຫາວ່າໂອ້ອວດນັ້ນໂນ່ນນີ້ຫັ້ນນະ. ແມ່ນ ໃຜຢາກເບິ່ງກໍໃຫ້ເບິ່ງ. ໂດຍ ຖາມວ່າດີໃຈບໍ່? ໃຜຊິບໍ່ດີໃຈ? ແມ່ນ ມັນໄດ້ແມ່ນບໍ່ລະ? ຂະໜາດເຮົາເຫັນເຮົາຍັງດີໃຈເນາະ. ແບບເຮົາເຄີຍເຫັນ. ເອົາ ໃຫ້ຫຼິ້ນ ໃຫ້ຫຼິ້ນນະ ໃຫ້ຫຼິ້ນນະ ເຜື່ອມັນດູດມາ ເອົາ ເຜື່ອມັນດູດມາເດ້. ນີ້ ນີ້ ຂ້ອຍໄດ້ນຳເດີ. ປືດໆເລີຍ. ເອີ ກໍເບິ່ງ TikTok ເຈົ້າແຫຼະ ເຈົ້າຫຼິ້ນ TikTok ຢູ່ບໍ່ແມ່ນບໍ່? ບໍ່ ຫຼິ້ນແຕ່ກໍລົບ. ເອີ ຫຼິ້ນແລ້ວກໍລົບ. ຂອງເຮົາລືມແລ້ວບໍ່? ຂອງເຮົາ ຊິລືມແລ້ວ. ຂອງເຮົາກໍມີ. ໂອເຄ. ອາໂກ ຕົກພໍແຮງແລ້ວນີ້ເດ້. ປ້າ ໄດ້ເຫັນຕົວຈິງເນາະ ເຫັນແຕ່ໃນໂທລະສັບ. ຈັບລອງ ລອງເຮັດແບບນີ້ ລອງເຮັດຊິຕົກເອົາເບິ່ງ. ບ້າ ຢ່າວ່າຊັ້ນແມ່ໄຊ. ໂອ້ ວາລິສ ບໍ່ ຕິດຟີມໃຫ້ເບິດແລ້ວ ຮອບດ້ານເບິດແລ້ວ. ດຽວຈັກໜ້ອຍແຫຼະ ບໍລິຊິໃຫ້ເຮົາເຊັດເຮົາໄດ້ເນາະ. ບໍ່ໃຫ້ ບໍ່ໃຫ້ດອກ ຊື້ໃຫ້ໃໝ່ແຄ່ນັ້ນແຫຼະ. ເອີ ເຮົາແຮ່ງບໍ່ມີເງິນເນາະ ຂາຍໝົດຕົ້ນໄມ້ນີ້ກໍບໍ່ມີ. ຂາຍໝົດຫົວຈຸ້ຍ. ຈັກຊິສ່ອງແບບໃດເນາະ. ແມ່ນ. ຫຼິ້ນຍັງບໍ່ຄ່ອຍເປັນຊ່ຳໃດນະບ່າວ. ບ່າວ ຮຽນນຳຂ້ອຍບໍ່? ຮຽນນຳນ້ອງໄຊຫຼືບໍ່? ເຫັນເວົ້າໄປເລື້ອຍໆນີ້ກະ ອາລີເນາະ. ຮຽນນຳເຈົ້າບໍ່? ຖາມແມ່ ຢາກຮູ້ຫຍັງ? ຖາມເລື່ອງຫົວຈຸ້ຍ. ພໍແລ້ວ ໂອ້ຍ ເອົາເລື່ອງການເລື່ອງງານດີກ່ອນ. ໂອເຄ ໂອເຄ. ດຽວມັນຊິເດິກແລ້ວ. ເບິ່ງ ຊິຖາມແບບໃດເດບາດນີ້ເດ. ໃຜຮັບຄ່າຊ່າງ? ເອີ ເບົາສຽງ ແຕ່ກະອາດຊິບໍ່ພໍ ແຕ່ກະຍັງໜ້ອຍດຽວ ອາດຊິປະມານ 3 ລ້ານບໍ່ ຫຼືວ່າ 2 ລ້ານຈັ່ງຊີ້ນະ ຂ້ອຍບໍ່ຮູ້ນຳແດ່ ຄັນບໍ່ພໍນຳອ້າຍເພິ່ນນະ ເພາະວ່າທາງອ້າຍເພິ່ນບອກວ່າມື້ຫັ້ນລະປະມານ 24 ລ້ານ ລວມທັງໂຕເກົ່ານຳ ໂຕໃໝ່ ຫາກະງົບໂຕໃໝ່ນີ້ກະປະມານ 21 ເດ້. ອີຕົນບໍ່ດີ. ເປັນຫຍັງ ໄຫ້ບໍ່? ເອົ້າ ບໍ່ ເປັນຄົນທີ່ເຂົາບໍ່ຮັກ. ຂີ້ເຫຍື້ອເຂົ້າຕາ. ໂອ້ ໂອ້ຍ ຄິດວ່ານັ່ງໄຫ້ເນາະ. ຄິດວ່າເປັນຄົນທີ່ເຂົາບໍ່ຮັກຊະດອກ. ແມ່ນ. ບໍ່ ອັນນ່າ ຄ່າຊ່າງນີ້ເພິ່ນເອົາເທົ່າໃດ? ຄ່າຊ່າງເພິ່ນເອົາ 25 ລ້ານ. ນຳບ່າວຊຽງມີຈັກລ້ານ? ນຳບ່າວຊຽງຫັ້ນມີປະມານ ຕອນຫັ້ນລະ 24 ລະທາງອ້າຍເພິ່ນຊື້ໄຟບາດ ລະກະຊື້ຕະປູມານຳແດ່ ລະພໍດີເປັນລ້ານ 2 ແສນ. ໂອເຄ ໂອເຄ ຄັນຊິຍັງບໍ່ພໍກະຍັງລ້ານສອງລ້ານນີ້ແຫຼະເນາະ. ໂດຍ ຕາມໃຫ້ເບິ່ງນີ້ເນາະ. ໂດຍ ມັນຕ້ອງຊື້ຕະປູຊື້ຫຍັງເດ້. ໂດຍ ໂອເຄ ໂອເຄ ຄ່າຊ່າງນີ້ 25 ລ້ານ. ໂດຍ. ແຕ່ວ່າກໍຖືກກວ່ານັ້ນແຫຼະ ສະເອົາໄປມາ ຖືກກວ່າເຮືອນນ້ອງໃຈດີແຫຼະເນາະ. ເຮືອນໃຈດີ ໃຈດີແພງ 30 ລ້ານ ຕອນນັ້ນ. ອໍ ໂດຍ ແຕ່ວ່າເຮົາກໍບໍ່ຢາກພາວເວົ້າຫຼາຍ ເບິ່ງສີໄມ້ລາຍມືກ່ອນເນາະ. ແມ່ນ ເບິ່ງເພິ່ນກ່ອນ ວ່າເພິ່ນຊິເຮັດໄດ້ສ່ຳໃດຫັ້ນນະ. ໂດຍ ຄັນວ່າບໍ່ພໍເອົານຳອ້າຍໃສ່ກໍໄດ້ ນຳອ້າຍກໍຍັງຢູ່ເດ້. ໂດຍ ຍັງ 3 ລ້ານປາຍ. ໂດຍ ຕອນນັ້ນແຫຼະ ຄືເວົ້າຕອນນັ້ນແຫຼະ ຍັງໄດ້ຢູ່ ຍັງເກັບໄວ້ຢູ່. ໂດຍ. ໂອເຄ ຍັງມີນຳໃຜອີກບັດນີ້? ໂອ້ ຕົກໃຈເດ້. ຄິດວ່າເປັນງູ. ຍັງມີນຳໃຜບັດນີ້? ແລ້ວກໍມີທາງບ່າວບຸນບ້ານປ່າປະມານ 5 ລ້ານ ແລ້ວກໍບ່າວບຸນສາລະວັນນຳກໍ 5 ລ້ານຄືກັນ ແລ້ວກໍມີທາງບ່າວເພິ່ງ 2 ລ້ານ ລຸງງວດຫັ້ນໄດ້ບໍ່ 2 ລ້ານຄືກັນ ຫຼືວ່າແມ່ນລາວ 2 ລ້ານ ແລ້ວກໍນຳໃຜອີກ ນຳບ່າວຕູນລ້ານໜຶ່ງວ່າ ເພາະວ່າບ່າວຕູນຈ່າຍຄ່າໄມ້ນຳແດ່. ແຕ່ວ່າໄມ້ນີ້ ອ້າຍຕາມ ອ້າຍບໍລີກໍບໍ່ໄດ້ຖາມທີມງານອີ່ຫຼີເດ້. ໂດຍ. ມີແຕ່ສົ່ງຫຼິ້ນກັນໃນກຸ່ມ ແຕ່ວ່າກໍມັນຍັງບໍ່ທັນຮອດຍາມຖາມຫັ້ນນະ ຍັງບໍ່ທັນໄດ້ຮອດອັນນັ້ນ ກໍຍັງບໍ່ໄດ້ຖາມກັນວ່າຮອດໃສຂັ້ນຕອນໃດ ກໍເຫັນຢູ່ ແຕ່ວ່າອັນນັ້ນ ດຳເນີນການກັນຢູ່ຫັ້ນນະ. ໂດຍ. ໄມ້ແປ້ນຊື້ມາແລ້ວ? ຊື້ມາແລ້ວ. ຍັງ ຍັງຄັນສັງກະສີເດ້ລະ. ໃຜຊິຊື້ໃຫ້? ລືມບອກອ້າຍເລີຍ ຄ່າສັງກະສີຫັ້ນທາງບ່າວບຸນສາລະວັນ ບ່າວບຸນສາລະວັນຄືກັນເປັນຄົນຮັບຜິດຊອບ. ແປ້ນຝາເດ້? ຍັງບໍ່ມີ. ໄມ້ໂຊລາຫັ້ນຍັງບໍ່ມີເນາະ? ແມ່ນ ກັບວັງກົບອີ່ຫຍັງກໍຍັງບໍ່ມີ. ວັງກົບນີ້ຍັງບໍ່ມີ. ໂດຍ. ໂອເຄ ຍັງໄມ້ໂຊລາກັບວົງກົບບານປະຕູຫັ້ນເນາະ ຄັນຊິຍັງກັນເນາະ. ໂດຍ. ຍັງຫຼາຍເຕີບຢູ່ເດ້ ໄມ້ໂຊລາກໍເບິດຫຼາຍເຕີບຢູ່ເດ້ ພີ່ນ້ອງເອີຍເນາະ ເບິດຫຼາຍ ຫຼາຍ ໜັກ ໜັກ ເບິດໜັກເຕີບຢູ່. ກໍຢ່າລະ ເຮັດມັນໄດ້ສ່ຳໃດກໍໂຈະກ່ອນເນາະ. ໂດຍ. ຖ້າບໍ່ມີກໍສັ່ງໃຫ້ເພິ່ນໂຈະກ່ອນ ບໍ່ເປັນຫຍັງ. ໂດຍ. ພີ່ນ້ອງເອີຍ ໂຕນີ້ກໍຕັ້ງຢູ່ໝ່ອງໃດບັດ ໄດ້ແລ້ວບໍ່ໝ່ອງຕັ້ງເຮົາ? ກໍບໍ່ຮູ້ຄືກັນ ບໍລີຄິດວ່າເຮົາຕັ້ງໝ່ອງໃດດີທີ່ສຸດ ເຮົາບໍ່ຮູ້ຄືກັນເນາະ. ເຮືອນໂຕເພິ່ນມາຖາມໝູ່ບັດນີ້. ຖາມໝູ່ກໍໄດ້ຕົວະ ຖາມໝູ່ກໍໄດ້. ຄິດເທື່ອລະລວກ ເນາະ. ເອົາຕົ້ນໄມ້ນີ້ເຮົາຕັດເນາະ ຖືກບໍ່ບໍລີ? ມັນກັບມັນກາງຄືນແດ່ເດ້ ເວົ້າຍາກກໍແມ່ນ. ໂອ້ຍ ຕົກໃຈ. ເປັນໄປໄດ້ຕົ້ນຫຍັງນີ້ລະ? ຕົ້ນໝາກມີ້. ບໍ່ຮູ້ ຕົ້ນໝາກມີ້. ເວົ້າຕົງໆ ກໍສາຍພັນທຸລຽນ ໝາກທຸລຽນສາຍພັນໝາກອຶເນາະ. ທຸລຽນສາຍພັນໝາກອຶ. ທຸລຽນລາວ. ໝາກທຸລຽນສາຍພັນໝາກອຶ. ໂອເຄ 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 ທາງທີ່ດີມັນກໍຕັດແຫຼະຕົ້ນໄມ້. ໂດຍ. ແມ່ນ ມັນຫຼາຍຢ່າງນະ ພາຍຸມາ. ໂດຍ. ມັນຫັກທັບເຮືອນເຮົາ. ໂດຍ. ຟ້າຜ່າແດ່ ຢູ່ບ້ານເຮົາຫຼາຍຢ່າງຢູ່ນະ. ແມ່ນ. ອັນຕະລາຍຫຼາຍຢ່າງຢູ່ຕົ້ນໄມ້ນີ້ ເປັນໄປໄດ້ນີ້ຕັດອອກ. ໂດຍ. ແລະປະເດັນວ່າ ອ້າຍຢາກຮູ້ວ່າເຈົ້າຊິຫັນໜ້າໄປທາງໃດ? ອໍ ກະຫັນໜ້າໄປທາງເຮືອນໂຕເກົ່າຫັ້ນແຫຼະ. ຫັນໜ້າອອກພີ້ບໍ່? ແມ່ນ ເພາະວ່າຄັນຫັນໜ້າ ບໍ່ແມ່ນຫັນໜ້າຢູ່ພຸ້ນ ກະເຂົາເຈົ້າຊິຖືເດ້. ອໍ ບໍ່ໄດ້ອີກ. ແມ່ນ. ຫັນໜ້າອອກທາງເນາະ. ໂດຍ. ອອກທາງ ອອກທາງໃຫຍ່ພຸ້ນ. ບໍ່ໃຫ້ບັງແບບຕາເວັນອອກກັບຕາເວັນຕົກເດ້. ໂດຍ ໂດຍ ແລ້ວມັນກໍບໍ່ມີຫຍັງຍາກດອກ ມີແຕ່ເຈົ້າມັກໝ່ອງໃດສະ ບັດນີ້ປະເດັນວ່າເຮົາຊິ ຂ້ອຍຍັງບໍ່ຮູ້ເລີຍ. ມັນເດີນເຮົາສຸດຮອດພຸ້ນແມ່ນບໍ່? ສຸດຮອດໝ່ອງກອງໄມ້ພຸ້ນແມ່ນບໍ່? ແມ່ນ. ແລ້ວກໍເຮົາຕ້ອງເບິ່ງໄລຍະວ່າມັນຊິ ອະນາຄົດເຈົ້າຊິສ້າງຫຍັງຕໍ່ໄປ. ໂດຍ. ເຈົ້າຊິເຮັດຫ້ອງນ້ຳຢູ່ໃສ? ມີແຜນເຮັດຫ້ອງນ້ຳບໍ່ ຫຼືເຈາະນ້ຳບໍ່ ເຮືອນຄົວອີ່ຫຍັງຢູ່ໃສຊີ້ນະ. ໂດຍ. ເຮົາກໍຕ້ອງ ສົມມຸດວ່າເຈົ້າຊິເຮັດຫ້ອງນ້ຳຢູ່ນີ້ ສົມມຸດວ່າ ບໍ່ ບ່ອນນີ້ຊິຍ້າຍເຮືອນໂຕເກົ່າຫັ້ນແມ່ນບໍ່? ຍ້າຍເຮືອນໂຕເກົ່າມາ. ແມ່ນ ກໍເອົາໄວ້ເປັນເຮືອນຄົວ ແລ້ວກໍເຮົາ ໂດຍ ເຮັດຫ້ອງນ້ຳຝັ່ງຫັ້ນກໍໄດ້ ເພາະວ່ານ້ຳຊິໄຫຼຫັ້ນຕາມເຂົາເຈົ້າເດ້. ຮັບກ່ອນກໍໄດ້. ບໍ່ເປັນຫຍັງ. ນ້ຳກໍຊິໄຫຼຕາມເຂົາເຈົ້າເດ້. ຄັນເຮົາເຮັດຈັ່ງຊີ້ແລ້ວ ແບບຢ້ານນ້ຳຫັ້ນຊິໄຫຼແບບ ໝ່ອງເຮົານັ່ງນີ້ ເຈົ້າຊິເອົາເຮືອນເກົ່າຍົກມາ. ແມ່ນ. ມາເປັນເຮືອນຄົວ. ໂດຍ. ມາເປັນເຮືອນຄົວ ຫ້ອງນ້ຳຊິເຮັດທາງໜ້າພຸ້ນ. ແມ່ນ ເຮັດທາງໜ້າ ເຮັດບ່ອນຫັ້ນກໍໄດ້ ຫຼືວ່າເຮັດແຖວນີ້ກໍໄດ້ແມ່ນບໍ່? ນ້ຳຊິໄຫຼແບບມັນຊິບໍ່ໄຫຼໃສ່ເຮືອນເຂົາເຈົ້າຫັ້ນນະ ແບບຢາກໃຫ້ວິດ. ໂອເຄ ໂອເຄ ໂອເຄ. ເນາະ ກໍຄືຊິໄດ້ທາງໜ້າກໍໄດ້ເນາະ ຫ້ອງນ້ຳ ຄັນເຮົາມີເງິນຫັ້ນ. ຫ້ອງນ້ຳຢູ່ໜ້າເຮືອນມັນຊິເໝາະບໍ່? ບໍ່ງາມບໍ່? ແນວມັນເດ້ ຫຼັງເຮືອນເລີຍ. ຄຳວ່າເຈົ້າຢາກຢູ່ພີ້ກັບພີ້ ແຈ. ແມ່ນ. ອໍ ໂດຍ. ແຈສຸດເລີຍ. ແຈສຸດນີ້ກໍໄດ້ ແມ່ນ ຫຼືວ່າຊິເອົາເຮັດບ່ອນນີ້ເລີຍກໍໄດ້ ເພາະວ່າເຮືອນຄົວເຮົາກໍບໍ່ໄດ້ກວ້າງປານໃດ. ຮະ? ຄັນຖ້າຊິດີກະ ຮະ? ບໍ່ຮູ້ດອກ. ເຮັດເຮືອນຄົວຝັ່ງນີ້ ຫ້ອງນ້ຳຝັ່ງນີ້ ເຮັດຄືເຮືອນເຮົາຫັ້ນເດ້ ຕິດກັນ. ແມ່ນບໍ່? ແບບນັ້ນກໍໄດ້ເນາະ. ເອີ ຊິໄດ້ແຫຼະ ແຕ່ຜູ້ມັກ ແຕ່ຄວາມໝາຍວ່າຢາກໃຫ້ມັນຢູ່ແຈແດ່ຫັ້ນນະ. ໂດຍ. ຫ້ອງນ້ຳທະເລີຢູ່ໜ້າເຮືອນ. ແມ່ນ ຫັນໜ້າຢູ່ນີ້ກໍໄດ້ເນາະ ກໍຫ້ອງນ້ຳຊື່ໆເນາະ. ເປັນຫຍັງ? ເຈົ້າຖາມອ້າຍ ອ້າຍຖາມເຈົ້າ. ຖາມໄຊດີກວ່າເນາະ ໄຊເນາະ. ຖາມຂ້ອຍ ຂ້ອຍເຮືອນຂ້ອຍ ຂ້ອຍຊິບອກ. ຄັນ ເອົາ ໄຊເວົ້າ ໄຊເວົ້າ ໄຊເວົ້າ. ເອົາ ບອກແດ່ ບອກແດ່ ບອກຫຍັງ? ບອກເລື່ອງກ່ຽວຫ້ອງນ້ຳແດ່ ຊິເຮັດແນວໃດດີ? ອ້າວ ກໍແລ້ວແຕ່ສຸດ. ເອົາແລ້ວ ເວົ້າເງິນ ເວົ້າຖາມເພິ່ນໄດ້. ເວົ້າໃສ່ຂ້ອຍວ່າເຈົ້າຢາກໄດ້ແບບໃດ ເຈົ້າຢາກໄດ້ສະໄຕແບບໃດມາ ຂ້ອຍຊິບອກໃຫ້ໝ່ອງເຮັດໝ່ອງໃດ ທຳເລດີ. ເຈົ້າຄິດວ່າໝ່ອງໃດດີທີ່ສຸດ? ທຳເລດີ. ບໍ່ ເຮັດເຮືອນຄົວຢູ່ນີ້ ເຮັດຫ້ອງນ້ຳຢູ່ນີ້. ແມ່ນບໍ່? ເຮືອນຄົວເຮົາຊິຍ້າຍເຮືອນໂຕເກົ່າ. ບໍ່ ຄວາມໝາຍເພິ່ນຈະເອົາເຮືອນເກົ່າມາເດ້ແຫຼະ. ແມ່ນ. ເຮືອນເກົ່າມາ. ຄັນຊິຍ້າຍເຮືອນເກົ່າກໍເຮັດແຖວນີ້ກໍງາມ ໝ່ອງຫັ້ນກໍງາມ ໝ່ອງນັ້ນແຫຼະງາມເນາະ ວ່າເນາະ. ງາມ ແຕ່ວ່າເຮົາຂຸດຂຸມແລ້ວຢູ່ແຈສຸດພີ້ກໍໄດ້ ແຈເລີຍ ແຈຫົວ ໂດຍ ຂຸມຫ້ອງນ້ຳ ນີ້ແຫຼະ. ແລ້ວກໍເຮົາຫັນໜ້າຫ້ອງນ້ຳໃສ່ນີ້ກໍໄດ້. ຫັນອອກມານີ້ກໍໄດ້. ໂດຍ ຄັນວ່າເຈົ້າບໍ່ຖື ຊຸມເຈົ້າບໍ່ຖືເດ້. ເຮືອນນີ້ເຂົາເຈົ້າຖື ແຕ່ຫ້ອງນ້ຳຂ້ອຍບໍ່ຮູ້. ຫັນໜ້າອອກມາພີ້ກໍໄດ້ ຫ້ອງນ້ຳຈັ່ງຊີ້ນະ. ໂດຍ ເຮັດແຈພີ້ນະລະ. ໂດຍ ແລ້ວຫັນໜ້າອອກມາພີ້ ຍ່າງເຂົ້າ ກໍໄດ້ຄືກັນ. ຫ້ອງນ້ຳເຮົາຢູ່ຝັ່ງນີ້ໄດ໋ ເຮົາບໍ່ໄດ້ນອນຢູ່ເທິງເດ້. ອໍ ໂດຍ. ຄືກັບເຮົານະ ເຮືອນຢູ່ທົ່ງໝ່ອງນອນເລີຍ ກໍບໍ່ໄດ້ເປັນຫຍັງ ເຮົາບໍ່ໄດ້ຖືຜີເດ້. ໂດຍ. ເພາະວ່າຜີນະຢູ່ເຮືອນເກົ່າ. ໂດຍ. ບໍ່ ໃຈບໍ່ຢາກຂຶ້ນ ຜີຢູ່ເຮືອນເກົ່າ. ກໍຜີເຮົາ ຜີເທວະດາກໍຢູ່ເຮືອນເກົ່າ. ໂດຍ. ຜີນະບໍ່ມີຢູ່ເຮືອນເຮົາ. ເຂົ້າໃຈ ຜີໂຕກໍບໍ່ມີ. ເຂົ້າໃຈ ໂອເຄ ກໍແນວນັ້ນກໍໄດ້ ອັນນັ້ນກໍເຈົ້າກໍຖາມທາງແມ່ເຈົ້ານຳ ຖາມທາງນັ້ນເພິ່ນນຳ. ອ້າຍເວົ້າມັນກໍບໍ່ຂາດຄືເກົ່າລະ ອ້າຍບໍ່ໄດ້ມາຢູ່ນຳເນາະ. ກໍດີສຸດເວລາຄັນມີເຂົາເຈົ້າມາປຶກສາ ເຮົາຊິຮູ້ບັກຫຼາຍໆເດ້ເນາະ. ຮູ້ແບບຫຼາຍແບບຊີ້ບໍ່? ແມ່ນ. ຮູ້ຫຼາຍແບບ. ເຮືອນເຈົ້າຫັ້ນຫຍັບໄປລະຫວ່າງກາງກໍໄດ້. ໂດຍ. ລະຫວ່າງກາງໆ ແລ້ວຫັນໜ້າອອກ ທາງຫຼັງມັນນີ້ຊິດໆ ຢາກຮິມໆແດ່ກໍໄດ້. ແບບ ທາງຫຼັງບໍ່? ແບບເອົາຊິດໆກໍໄດ້ ແລ້ວເຮົາກໍເຮັດແບບເຮັດເປັນເດີ່ນທາງຫຼັງນີ້ກໍໄດ້ ແບບເຮົາຢາກກວາດໃຫ້ມັນໂລ່ງແດ່ຫັ້ນນະ. ກໍບໍ່ເຖິງກັບວ່າສົມມຸດລາວຄົວເນາະ ເຮືອນຫຍັບອອກປະມານນີ້ກໍໄດ້ ແຕ່ວ່າກໍບໍ່ຕ້ອງແຈປານໃດກໍໄດ້ນະ ປະມານໃດປະມານໜຶ່ງຫັ້ນນະ. ແຕ່ວ່າຢູ່ນີ້ ແຕ່ວ່າກະຊິເຮັດເຮືອນຄົວກໍເອົາຍົກມາ. ໂດຍ. ນີ້ນະ ແຕ່ວ່າ ຍົກນຳເດີ. ຮະ? ມື້ໃດເຂົາຍົກຍ້ອນຈັ່ງຊີ້ ຈ່ອຍ ຊິບອກທາງນ້ອງໄຊໃຫ້ບອກນຳ. ຈ່ອຍພໍດີ. ກໍພໍດີ ຫ້ອງນ້ຳເຂົາເຈົ້າມັກຢູ່ຫັ້ນກໍຢູ່ຫັ້ນກໍໄດ້. ໂດຍ ຢູ່ແຈເລີຍ ແຕ່ມັນຕ້ອງຢູ່ແຈຫັ້ນນະ. ໂດຍ. ບາດນີ້ນ້ຳເຈົ້າເດ? ນ້ຳບໍ່? ຍັງບໍ່ຮູ້ຄືກັນ. ສົມມຸດວ່າໄດ້ເຈາະຫັ້ນນະ ສົມມຸດ. ອໍ ຄັນໄດ້ເຈາະນະ ເຮັດຢູ່ເທິງນີ້ກໍໄດ້ ເພາະວ່ານ້ຳໂຕຫັ້ນລະຊິໄຫຼອອກ ແລ້ວນ້ຳໂຕນີ້ລະແບບມັນຊິສະອາດແດ່ເນາະ ເພາະເປັນນ້ຳເຮົາເຈາະ. ກໍນັ້ນແຫຼະ ນ້ຳກັບຫ້ອງນ້ຳນະ ບໍ່ໃຫ້ມັນໄກກັນເດ. ໂດຍ. ບໍ່ໃຫ້ມັນໃກ້ກັນຫັ້ນນະ. ໂດຍ. ບໍ່ໃຫ້ມັນໃກ້ກັນ ຫ່າງໆນະ. ຫ່າງໆກັນ. ເຮັດໃກ້ຫັ້ນແຫຼະ ຖືກແລ້ວ. ກໍໄດ້ ກໍແລ້ວແຕ່ ແລ້ວແຕ່ມັກ. ເຮັດໃກ້ຫັ້ນແຫຼະ ຖືກແລ້ວ. ຫ່າງໆ ໃກ້ນະ ບໍ່ໄດ້ເອີ້ນໃກ້ ຫ່າງໆ. ເອົາແມ່ນບໍ່ ເຮົາເວົ້າບໍ່ເປັນຄືຊັ້ນນະ. ໄກເດ້ນະ ໃກ້ ໃກ້ ສຽງ ນ້ຳສຽງເພິ່ນບໍ່ໄດ້ເດ້ ໃກ້ ໃກ້. ບໍ່ວ່າເນາະ. ເອີ ໄດ້ຢູ່. ເຮັດຫ່າງໆບໍ່? ອັນດຽວກັນຫັ້ນແຫຼະ. ເຮັດແຈນີ້ກໍໄດ້. ແລ້ວກໍຫ້ອງນ້ຳຢູ່ພຸ້ນ ແລ້ວເຮົາກໍໃສ່ທໍ່ ແລ້ວກໍໃສ່ຢູ່ຫ້ອງນ້ຳ. ຄືຫ້ອງນ້ຳຢູ່ພີ້ກໍໄດ້ ແລ້ວແຕ່ຜູ້ມັກ. ຄັນເຮົາເຮັດຕິດໂພດ ແລ້ວກໍຍາກເນາະ. ຫຼືຂຸດຂຸມຫ້ອງນ້ຳຢູ່ນີ້ກໍໄດ້ ຕັ້ງຫ້ອງນ້ຳຢູ່ລະຫວ່າງນີ້ກໍໄດ້ ກັນເຮືອນຢູ່ຫັ້ນ. ໂດຍ. ເຮືອນຄົວຫຍັບອອກມານີ້ໜ້ອຍໜຶ່ງກໍໄດ້ ຊິເປັນຫຍັງເນາະ. ເຮົາຢາກຕໍ່ເລີຍເດ້. ໄດ້ເບິດ. ແມ່ນບໍ່? ເວລາເຮົາຢາກຕໍ່ຄືກັບເຮືອນໂຕຫັ້ນເລີຍ. ຍ່າງເຂົ້າເລີຍ. ໂອ້ ຈະຍ່າງເຂົ້າເຮືອນຄົວເລີຍ. ແມ່ນ. ໂອ້ ຂີ້ຄ້ານລົງ. ແມ່ນ ເວລາຝົນຕົກເນາະ. ເອີ ກໍແມ່ນ ກໍແມ່ນ. ລົງໄປລົງມາກໍຍາກ. ເອີໆ ເອົ້າ ປັອບ ເຈົ້າກໍເຮັດປະຕູຫ້ອງນອນເຈົ້າກໍເຮັດໃຫ້ມັນທະລຸມິຕິແໝ່. ໃຫ້ທະລຸມິຕິ. ທະລຸມິຕິຮອດເຮືອນຄົວສະບາຍ. ກະໂດດເຂົ້າເລີຍບໍ່? ແມ່ນ. ກະໂດດເຂົ້າເລີຍ. ເປີດນັ້ນນະ ຮອດເຮືອນຄົວ. ເອົາ ກໍນັ້ນແຫຼະພີ່ນ້ອງ ມັນຊິເດິກຊິດື່ນນີ້ກໍຊິ 9 ໂມງແລ້ວໄດ໋ພີ່ນ້ອງ. ບາລີກໍ ຮະ? ຍັງບໍ່ຮອດ 9 ໂມງ ຢູ່ວ່າເມືອແທ້ເນາະ. ເອີຍ ເວົ້າຄື ອັນນີ້ ຍັງວ່າ ອ້າຍຊິເມືອເລີຍບໍ່ ຫຼືວ່າໄປເຮືອນເຈດີກ່ອນ? ບໍ່ໄປແລ້ວ ເດິກແລ້ວ. ມາຫາເຈົ້ານີ້ກໍເດິກແລ້ວ. ໄປເຮືອນເຈດີມາແລ້ວ. ບໍ່ໄດ້ໄປ. ບໍ່ ບໍ່ທັນ. ດີໃຈເນາະ. ເອົານ້ອງໃໝ່ກ່ອນເມືອເດີ. ຄົນແລກເລີຍ. ໂດຍ. ມັນບໍ່ຄືແລ້ວ ຄົນຄ່ຳເລີຍຊິວ່າຄົນແລກ. ເອົ້າ ໄປຫາລາວຄົນແລກເລີຍທາງເທິກນີ້ນະ. ແມ່ນ. ໃຫ້ເຮົາເຂົ້າມາ. ກະແມ່ນ ກະແມ່ນ ກະແມ່ນ. ໄປມອບງານຢູ່ເຮືອນນ້ອງໄຊ ແລ້ວກະມານີ້. ໂດຍ. ມັນຫຼາຍຢູ່ຫັ້ນກະ. ຄືວ່າເອື້ອຍຂ້ອຍຍອງມື້ກີ້ນີ້ ຄືວ່າອາລົມດີຈົນຮອດດຽວນີ້ເລີຍເນາະ. ໂອ້ຍ ອາລົມດີໝົດມື້ມື້ນີ້ ຕັ້ງແຕ່ເຂົາເຮັດໃໝ່ນີ້ເລີຍ. ຄືວ່າບໍ່ຄ່ອຍປານໃດນະ. ບໍ່ຄ່ອຍປານໃດຫັ້ນ ພາສາຂ້ອຍເຂົາເບິ່ນບໍ່ ຢູ່ບົນຟ້າພຸ້ນແມ່ນບໍ່? ເຂົາກໍຖາມບໍ່ເນາະ ຢູ່ໃສ ຢູ່ບົນຟ້າພຸ້ນ. ເຮັດແນວໃດກໍ ກິນເຮັດແນວໃດກໍ ມັນຄວາມໝາຍມັນຄືຫຍັງອັນນີ້? ນອນ. ຢາກນອນຄວາມໝາຍ. ໂອເຄ ເຈົ້າຫາອີກແດ່ ພໍແລ້ວ ເອົາມາແຟດນີ້ກໍໄດ້ ໄປເອົາເຝີ ເຈົ້າເຢື້ອງໄປໂລດ. ເຝີມາໃຫ້ນ້ອງປ້ອມແດ່. ບໍດີກາດ ຕາກ້ອງບໍ່ໄດ້ມີຄ່າໂຕເດ້ຫະ. ມາແຕ່ເຮືອນນ້ອງໄຊບໍ່? ໂດຍ ໂດຍ. ເຫັນຢູ່ ນ້ອງໄຊກົດໄລເຮົາ. ກົດໄລ. ແມ່ນ ກົດໄລຢູ່ໃນເຟສ. ຕອນໃດ? ກະຫາກໍກົດນີ້ແຫຼະ ເຮົາກໍຍ່າງເມືອ. ໂດຍ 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 ທາງໜ້າພີ້ລະ ຟັງພີ້ ຟັງພີ້ ຂໍໂທດ ຂໍໂທດ ຟັງພີ້ ຟັງພີ້ ທາງໜ້າເລີຍ ໂອເຄ ເຫັນບໍ່? ໂອເຄ ບືນກໍມາບໍ່? ຮະ? ຊ່າງມາບໍ່? ມາ. ໂອເຄ ເຮັດຝົນບໍ່ຕົກ ທາງຊ່າງກໍມາ. ມື້ນີ້ເຮົາໄປຊ່ອນປານຳ ແຕ່ບໍ່ໄດ້ ໄປຊ່ອນປານຳ. ແມ່ນ ກັບເບົາບຸນ ສາລະວັນ. ນີ້ຄັກທຸກທີ່. ໂອເຄ ບໍ່ໄດ້ກິນດົນແລ້ວ. ເອົ້າ ໃຫ້ຂ້ອຍບໍ່? ເອົາມາໃຫ້. ບໍ່ໃຫ້ເຈົ້າແຫຼະ. ຂອບໃຈ ສອງຖົງເດີ. ບໍ່ໃຫ້ເຈົ້າ ໃຫ້ ບັກຮ້ອນໆເລີຍ ພໍດີກິນ. ໂອ້ຍ ຈະແມ່ນເພິ່ນອັນນີ້ເປັນເນາະ. ອາລີເນາະ. ເນາະ ໄຊ ເມື່ອຍ. ຄືເວົ້າເປັນຂະໜາດ ແບບ ອາລີ ນີ້ແຫຼະ ຈັກເພິ່ນເອີ້ນແບບໃດ ຈັກເພິ່ນເອີ້ນແບບໃດ. ກະແນວແບບຂອງແຊບເລີຍເນາະ. ໃຜຊິບໍ່ຢາກເນາະ. ກະນັ້ນແຫຼະ ຖືວ່າເປັນມື້ທີ່ເຮົາລໍຄອຍມາດົນເດ້ນ້ອງປ້ອມ. ໂດຍ ລໍຄອຍລອຍຄໍ. ແມ່ນ ລໍຄອຍລອຍຄໍມາດົນແລ້ວ ເພາະວ່າໄມ້ກໍມາແຕ່ເຫິງແລ້ວ ກໍຍັງບໍ່ມີຫຍັງຄືບໜ້າ. ໃຜວະ ໂທຫາ? ກໍດີແລ້ວ ໄດ້ມາຮອດ ພໍ ພີ້ແລ້ວກໍໄດ້ ພີ່ນ້ອງເນາະ. ໄປຮັບກ່ອນລະກໍໄດ້ນະ ບ່າວເວົ້ານີ້ກໍໄດ້ ໄປຮັບແພັດນີ້ກໍໄດ້ ຄຸຍກັບແພັດນີ້ກໍໄດ້. ເພາະວ່າ ຫ້ວຍ ພໍ່ນ້ອງປັອບມານີ້ກໍພໍຊິ 3 ເດືອນ. ສາສຸດເລີຍ 3 ເດືອນແລ້ວເດ້ ປັອບເອີຍ. ໂດຍ. ເພາະວ່າ ໃກ້ຊິຮອດ 4 ເດືອນແລ້ວບໍ່ຈັກ ບໍ່ທັນຮອດ 4. ໂດຍ. ເພາະວ່າອ້າຍຈື່ວ່າຊ່ອງອ້າຍຖືກປິດນັ້ນ. ໂດຍ. ມັນຄົບຮອບເດືອນນີ້. ໂດຍ. ມັນຄົບຮອບເດືອນນີ້ແຫຼະ. ໂດຍ. ນີ້ແຫຼະ ວັນທີ 27 ນີ້ບໍ່? ວັນທີ 27 ເພາະວ່າອ້າຍຈຳໄດ້ຊ່ວງອ້າຍມາຫາເຈົ້າໃໝ່ໆ ຊ່ອງອ້າຍຖືກປິດເດ້. ໂດຍ ແມ່ນ. ຊ່ອງຖືກປິດແຫຼະ ສອງຊ່ອງເລີຍ. ຖືກປິດແຫຼະ ແລ້ວມັນໃຫ້ເວລາ 3 ເດືອນຈັ່ງຊິເປີດຫັ້ນນະ. ອໍ ໂດຍ. ແລ້ວມັນໃກ້ຊິຮອດແລ້ວ. ໂດຍ. ກໍຖືວ່າຄົບຮອບ 3 ເດືອນນີ້. ໂດຍ. ທີ່ມາຫານ້ອງປັອບມາ 2 ເດືອນປາຍ 2 ເດືອນປາຍ. ໂດຍ. ຊ່ອງບ່າວຊິກັບມາສີ່ຊ່ອງ ບ່າວຊິຖ່າຍໄວເດ້ຈັ່ງໃດ. ຂະໜາດຂ້ອຍຊ່ອງໜຶ່ງກໍຍັງບໍ່ລອດ. ສະເພາະເນາະ ສີ່ຊ່ອງເລີຍ. ຂ້ອຍຕິດຕາມອ້າຍເພິ່ນ ແລ້ວບັດນີ້ຂ້ອຍເຫັນອີກຊ່ອງໜຶ່ງ ຂ້ອຍຄິດວ່າ ເອົ້າ ເປັນຫຍັງຂ້ອຍກົດຕິດຕາມແລ້ວ ຂ້ອຍລືມບໍ່ຈັກ. ປັອບ ລາວຊິເປັນເສດຖີແລ້ວນະ ລາວໄດ້ເຖິງສີ່ຊ່ອງນະ. ສົມພໍຂ້ອຍຕິດຕາມແລ້ວຊ່ອງໃໝ່ນີ້ ແລ້ວຂ້ອຍເລື່ອນໄປອີກ ແລ້ວຂ້ອຍກໍເຫັນຫຼາຍ ຫຼາຍ ຫຼາຍບໍ່? ແມ່ນ ຫຼາຍແຮງ ແບບຕອນນັ້ນລະ ແບບບໍ່ຮູ້ຄືກັນເດ້ ເຮົາຕອນທີ່ຍັງບໍ່ໄດ້ບລັອກເຟສກະມີຫຼາຍ ແລ້ວທີນີ້ເຮົາບລັອກເຟສທາງຊ່ອງເບົາຈັນເດ້ ແຮງມີຫຼາຍ ຫຼາຍຂຶ້ນແບບ ຄົນດັງວ່າເນາະ. ແຕ່ກີ້ຫັ້ນ ຄົນເບິ່ງໃນສະຕໍຣີຫັ້ນກະບໍ່ ປະມານ 200 ບັດນີ້ຫັ້ນ ໂດຍ ຮອດ 500 ພຸ້ນ. ບໍ່ດີ ບໍ່ແຕ່ນະ ບໍ່ແຈກເຫັນ ບໍ່ແມ່ນ ບໍ່ ນະ ບໍ່ຈິກເຫັນຫຍັງ. ນັ້ນແຫຼະ ເມືອປ້າເດີ. ໂດຍ ຂອບໃຈເດີ ໃຈຫຼາຍ ໆ. ໂດຍ ເອົາໜໍ່ໄມ້ກ່ອນເນາະ. ບໍ່ເອົາກະຢ່າ. ເອົາເປັນຫຍັງ? ຮະ ຫຼາຍບໍ່? ກິນເຂົ້າເຮືອນເຮົາເດີ. ຫຼາຍ ພໍເຮົາ ນີ້ເອົາໜໍ່ໄມ້ໄປກິນເລີຍ ດຽວນ້ອງໄປເອົາກ່ອນ. ພໍເຮົາຊື້ຕໍ່ ຊື້ຕໍ່ອີກຫຍັງ? ຊື້ ມີນາງຕໍ່ອີກ. ແມ່ນ. ໂອ້ ໄປແລ້ວ ເອົາໄປໄວ້ກ່ອນເດີ. ເອົາໄປຂາຍເດ້. ໂອ້ ອາຫານຊັ້ນເລີດໄດ້ໃຊ້ນາງຕໍ່ນະ. ລະວັງກິນຄືກັນບໍ່? ກິນ ກິນ. ເອີຍ ໄດ້ແລ້ວ ແຕ່ວ່າໜໍ່ນ້ອຍໆແຫຼະ ມື້ອື່ນເຮົາຊິໄປຫາອີກ ມາອີກເດີ. ບໍ່ ເຈົ້າໄດ້ກິນແລ້ວບໍ່ລະ? ໄດ້ ນ້ອງຫັ້ນບໍ່ອຶດດອກເນາະ. ເບິ່ງນ້ອງຊາຍ ຖາມນ້ອງຊາຍນີ້ ໄປມື້ໃດກໍກິນໜໍ່ໄມ້ ໄປມື້ໃດກໍນ້ອງກິນແຕ່ໜໍ່ໄມ້ນີ້ແຫຼະ. ແຕ່ວ່າຂົມບໍ່ຂົມບໍ່ຮູ້ຄືກັນ ລອງເບິ່ງ. ເອີ ຫວານ ຫວານເຂົາເອີ້ນວ່າແນວໃດ? ໃສ່ ແອມມັນຕະເບິ່ງ ແບບອ້າຍຖືກມັນຫຍັງຊາໆ ແລ້ວໝາກນາວມັນແຕກຫັ້ນແຫຼະ. ອໍ ຂ້ອຍລືມເໝີເນາະ ຊິບອກ ບໍ່ໄດ້ລະ ບໍ່ ອ້າຍຊິຊິມຊື່. ບໍ່ ບໍ່ ເອົາໜໍ່ໄມ້ເຮັດກະທັບກັບໜໍ່ໄມ້ສອງອັນນະ ເຮັດນຳກັນ. ບໍ່ ດຽວເພິ່ນຊິໃຫ້. ເຄັມ ເຄັມມືອ້າຍບໍ່? ເຄັມຫຼືຂົມ? ໜ້າຈະ ແຕ່ວ່າຍອດມັນນະບໍ່ໄດ້ຂົມ ມາເຫງົານີ້ຂົມ. ປົບເຮັດໃຫ້ນະ ມັນບໍ່ຂົມ. ເຫັນຢູ່ຊ່ອງອ້າຍລິນຄອນເທັນມ່ວນ. ຮະ? ເຫັນຢູ່ຊ່ອງອ້າຍຫັ້ນມ່ວນແຮງ ເຄີຍເຫັນເຂົາເຈົ້າຫຼິ້ນຈັກ ນ້ອງອີກຜູ້ໜຶ່ງຂ້ອຍບໍ່ຮູ້ຄືກັນ ເພິ່ນຊື່ຫຍັງ? ນ້ອງນິວບໍ່? ນ້ອງນ້ອຍບໍ່? ແບບຂ້ອຍຫຼາຍຄົນນະ ຂ້ອຍມັກເບິ່ງ. ຜູ້ຊາຍຜູ້ຍິງ? ຜູ້ຍິງກໍມີ. ອ້າຍເວົ້າແບບໃດ? ກະຫຼາຍ ຂ້ອຍລະລືມ. ນ້ອງນ້ອຍ ແລ້ວກະ ອັນນັ້ນ ສາວນ້ອຍ ແລ້ວກະອີຫຍັງ ບ່າວ ບ່າວນິວ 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 ແມ່ນ ບ່າວບີ້ ແມ່ນ ບ່າວບີ້ ບ່າວບີ້ ແລ້ວກະຫຼິ້ນນຳກັນ ວ້າຍ ມ່ວນເນາະ ໃຊ່ເນາະ ບ່າວບີ້ ບ່າວນິວ ລະບ່າວ ມັກເບິ່ງ ເບິ່ງແລ້ວກະຫົວ ບໍ່ມີຫຍັງດອກ. ເຮັດແນວໃດ? ອ້າຍເວົ້າຫຍັງ? ມັກຕົວໃດ? ຊັອດໃດ? ກະມັກຕອນທີ່ແບບເຂົາເຈົ້າແບບງູຫັ້ນວ່າ ອ້າຍລະຢ້ານຫັ້ນເດ້. ແປະເລີຍ. ຕອນໃດວະ? ໂອ້ຍ ຂ້ອຍເຫັນນະໃນຊ່ອງຫັ້ນນະ ມັກຫຼາຍໆເນາະ. ຂ້ອຍມັກນະບ່າວ ຄລິບນະບ່າວແປ ແລ້ວກະບ່າວຍາວ. ເອີ ໂອ້ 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 ໂອ້ຍ ໂຕນີ້ອ້າຍຄືລືມເອີຍ ເສຍໃຈເດ້. ມັນຫຼາຍຄລິບເດ້ ເຈົ້າຮູ້ບໍ່? ອ້າຍຖ່າຍຄລິບເຍອະແຍະຫັ້ນນະ. ລາວບໍ່ລືມ ບໍ່ ລາວເວົ້າຄລິບຫາເຫັດຈື່ເລີຍ ຄລິບຫາເຫັດຈື່ຫັ້ນນະ ແຕ່ເຈົ້າຍົກຕົວຢ່າງມາບໍ່ໄດ້ວ່າ ອ້າຍເວົ້າແບບໃດຫັ້ນນະ. ງູ ນະບ່າວ ຄລິບນະບ່າວ ລິນກັບບ່າວນິວ ລິນເຕະຕົກຄອງ. ໂຕນັ້ນຂ້ອຍກໍເຫັນ. ຈື່ຢູ່ ອັນນັ້ນກໍຈື່ຢູ່ ແຕ່ຄລິບງູມັນຄລິບໃດ ບັດຄລິບງູໂຕໃດບັດ? ແຖວກໍໜໍ່ໄມ້ ແຖວກໍໜໍ່ໄມ້. ກໍໜໍ່ໄມ້ ກໍໜໍ່ໄມ້ແດ່. ອໍ ກໍໜໍ່ໄມ້ ບໍ່ຈື່ ສະແດງວ່າຄລິບໂຕເກົ່າຫັ້ນບໍ່ ໂຕຫັ້ນນະ. ເຈົ້າ ມັນເຫິງແລ້ວບໍ່ຈັກ ຂ້ອຍລະເລື່ອນໄປເບິ່ງ ຄລິບກໍໜໍ່ໄມ້ ແຖວກໍໜໍ່ໄມ້ນະ. ໄປ ເຂົາໄປຖ່າຍ ແລ້ວກໍມີສາມຄົນບໍ່ ສາມຄົນຫັ້ນແຫຼະ. ບໍ່ແມ່ນແລ່ນກັບເພັດກັບໄຊຢູ່ນັ້ນບໍ່ຈັກ ບໍ່ມີຕິຢູ່ຫັ້ນບໍ່? ບໍ່ມີງູເນາະ. ມັນບໍ່ແມ່ນ. ພໍແລ້ວ ແລ້ວຈັ່ງວ່າກັນ ມັນແຮງເດິກເດີ. ຂອບໃຈເດີ ໜໍ່ໄມ້ເດີ. ບໍ່ປອກກ່ອນບໍ່? ບໍ່ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ໃຈເດີ. ດຽວຊິປອກໃຫ້ອີກບໍ່ນີ້ກໍໄດ້ ນີ້ເກງໃຈພໍແຮງລະ. ວ້າຍ ຢູ່ດີມີແຮງເດີພີ່ນ້ອງເດີ. ໂດຍ ມາຫານ້ອງປັອບເພິ່ນ. ໂດຍ ຍາມຄ່ຳແດ່. ໂດຍ ພີ່ນ້ອງເອີຍເນາະ ຊິນອນ ບໍ່ໄດ້ນອນດອກ ເພິ່ນມາແຕ່ຊື້ເກີບ. ໂດຍ ຕະກີ້ວ່າກຳລັງຊິໄປ ຄັນວ່າກຳລັງຊິໄປລະຊິຢາຫັ້ນນະ. ໄປແລ້ວ ລະຊິກັບໄປ ແລ້ວ ເພິ່ນຍ່າງມາ ເພິ່ນວ່າເພິ່ນກຳລັງມາພໍດີ ໄດ້ເກີບໃໝ່ ຈັກພັນນີ້? 120,000. ອ້າຍເດ້ ອ້າຍລະໃຊ້ເກີບເກົ່າແຕ່ດົນແລ້ວນະ. ຂ້ອຍບໍ່ໄດ້ຊື້ເກີບມາເຄິ່ງປີນີ້ແລ້ວ. ຮະ? ເກີບໂຕເກົ່ານີ້ ໂຕຫັ້ນດົນແຮງເດ້. ໃຊ່ບໍ່ ຖາມວ່າເທົ່າໃດບໍ່? ເທົ່າໃດເກີບມັນ? 300 ນີ້ບໍ່ ເປັນເງິນບາດໄດ້ຊື້ຢູ່ ເທົ່າໃດເງິນກີບ? ປະມານ 200,000 ນີ້ບໍ່ 300 ປາຍ. ຮະ? ເຫັນບໍ່ເນາະ ເກີບເຮົາ ເກີບຂ້ອຍ ຂ້ອຍໃສ່ເກີບລາຄາ 50,000. ຂ້ອຍ 50 ຄືກັນ ໂຕຢູ່ເຮືອນຫັ້ນ ແຕ່ໂຕນີ້ແພງສຸດແລ້ວ. 50,000. ໄປແລ້ວ ຢູ່ດີມີແຮງ. ໂດຍ ຝາກປັອບແດ່ເດີພີ່ນ້ອງ ຍາວແຫຼະຄລິບນີ້ກໍໄດ້. ໂດຍ ຢູ່ດີມີແຮງ ສະບາຍດີ ຢູ່ດີມີແຮງ ສະບາຍດີ ໄປແລ້ວ ຄ່ຳແລ້ວ ບາຍບາຍ ເຈີກັນໃໝ່.